ເຂດຊົນນະບົດເຮົານີ້ ເຮັດແບບນີ້ແຫຼະ. ນີ້ ໂອ້ ກາບທັກທາຍສະບາຍດີເບິດສູ່ຄູ່ສູ່ຄົນ, ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຍູບ. ຕອນແລງວັນນີ້ ບ່າວຍູບກໍໄດ້ອອກໄປຫາເຫຍື່ອຂຽດ. ດົນແລ້ວບໍ່ໄດ້ອອກໄປຫາເຫຍື່ອຂຽດ ແລະ ຊິລອງອອກໄປຫາເຫຍື່ອໃນຊ່ວງລະດູຝົນ ເພາະວ່າຊ່ວງນີ້ນີ້ນ້ຳຫຼາຍ. ໂອເຄ ມີແຕ່ທຸກຄົນສາມາດຕິດຕາມການອອກຫາເຫຍື່ອຂອງເຮົາໃນຄືນນີ້ວ່າຊິໄດ້ຫຼືບໍ່ ມີແຕ່ເບິ່ງນຳກັນເລີຍ. ນີ້ ເຮົາຍ່າງຕາມເສັ້ນທາງນີ້ແຫຼະ ທາງກໍມີແຕ່ເຈື່ອນເບິດ. ແຕ່ວ່າຄົນບ້ານອາໂລດຍັງເອົາລົດໄປໄດ້ ລົດຈັກ. ທາງນີ້ຍາກຂະໜາດ ແຕ່ເຮົາຊິຍ່າງລົງລຸ່ມເລີຍ ເພາະວ່າຕອນນີ້ກໍເວລາ 6 ໂມງແລ້ວ. ແຕ່ວ່າຊ່ວງນີ້ນີ້ທ້ອງຟ້ານີ້ມັນມືດຊ້າ. ຖ້າວ່າເປັນເດືອນ 11 12 ນີ້ 6 ໂມງນີ້ມືດແລ້ວ. ແມ່ນແຕ່ເຮົາຊິຍ່າງໄປເລີຍ. ນີ້ແຫຼະບ່ອນໜັກສຸດນະ ມັນເຈື່ອນຈົນບໍ່ເຫັນເສັ້ນທາງເລີຍ ແມ່ນແຕ່ຂີ້ຕົມຢູ່ລຸ່ມຫັ້ນ. ແຕ່ວ່າເຂົາບຸໄປທາງຂີ້ຕົມ ເຂົາເອົາຈົກສຽມມາຂຸດເອົາ ເປັນທາງນ້ອຍໆ ສາມາດເອົາລົດຈັກໄປໄດ້. ຄວາມພະຍາຍາມ ຖ້າບໍ່ຂຸດນີ້ບໍ່ໄດ້ໄປເດ້ທຸກຄົນເອີຍ. ເຂດຊົນນະບົດເຮົານີ້ຍາກສຸດ. ນີ້ ຖ້າວ່າໄປຄົນດຽວນີ້ໄປບໍ່ລອດ ຕ້ອງໄດ້ໄປສອງຄົນຂຶ້ນໄປ ສາມາດໄປໄດ້. ນີ້ ຄວາມມັນຍາກທຸກຄົນເອີຍ ຍາກສຸດແຫຼະ. ຍຸເອົາເດ້ ແມ່ນແຕ່ຂີ້ຕົມ ຖ້າວ່າບໍ່ຍຸນີ້ມັນບໍ່ຂຶ້ນ. ໂອ້ ລຳບາກແຮງທຸກຄົນເອີຍ. ນີ້ ທ້ອງຟ້າກໍເລີ່ມມືດລົງ ມືດລົງແລ້ວທຸກຄົນເອີຍ. ນີ້ ພຸ້ນແຫຼະ ບ່ອນທີ່ເຮົາຈະລົງໄປເຫຍື່ອຂຶ້ນເທິງເລີຍ ຂຶ້ນມານີ້ແຫຼະ. ນີ້ ຢູ່ລຸ່ມຫັ້ນຈະແມ່ນນ້ຳເຊ ຫ້ວຍໃຫຍ່ເລີຍ ຫ້ວຍໃຫຍ່ທີ່ເຄີຍເຮົາໄປຫາປາ ແຕ່ວ່າຊ່ວງນີ້ນີ້ບໍ່ຄ່ອຍໄດ້ລົງແລ້ວ. ເສັ້ນທາງໂຕນີ້ນີ້ມັນເຈື່ອນ ເຮົາຍ່າງລົງນີ້ໃຊ້ເວລາໃນການຍ່າງນີ້ 2 ຊົ່ວໂມງປາຍ ແຮງ. ຖ້າວ່າເຮົາຂຶ້ນແຕ່ລຸ່ມນີ້ ມັນແຕ່ຂຶ້ນຄ່ອຍ ຂຶ້ນຄ່ອຍຕະຫຼອດ. ແຕ່ນີ້ນີ້ໄຄແນ່ເຮົາລົງ. ຊ່ວງນີ້ນີ້ບ່າວຍູບອອກໄປຫາກິນກະບໍ່ຄ່ອຍໝານປານໃດແລ້ວ ຫຼືວ່າມັນເປັນຍ້ອນນຳເຮົາບໍ່ໄດ້ອອກຫາກິນຕະຫຼອດຫຼືບໍ່? ເພາະວ່າດົນແລ້ວບໍ່ໄດ້ອອກຫາກິນ. ບ່າວຍູບເອງກະລົງໄປຮັບຈ້າງຫາເຮັດວຽກນຳບໍລິສັດ ກະເລີຍບໍ່ຄ່ອຍມີເວລາໄດ້ອອກໄປຫາກິນ. ບັດເຮົາກັບບ້ານນີ້ ເຮົາອອກໄປຫາກິນບໍ່ຄ່ອຍໄດ້ສັດແຫຼະ ຫຼືວ່າມັນເປັນຍ້ອນນຳເຮົາບໍ່ຖະໜັດແຫຼະ ແບບເຮົາບໍ່ລຶ້ງກັບການອອກຫາກິນ. ຖ້າວ່າເຮົາອອກໄປຫາກິນເລື້ອຍໆນີ້ ເຮົາຈະຮູ້ວິທີການຫາ. ບັນຍາກາດກະເລີ່ມມືດແລ້ວທຸກຄົນເອີຍ. ຢູ່ລຸ່ມຈະແມ່ນຫ້ວຍ ຫ້ວຍນ້ອຍໆ ແຕ່ວ່າຫ້ວຍນ້ອຍນີ້ເຮົາຈະບໍ່ເຫຍື່ອ ເພາະວ່າມັນບໍ່ຍາວ. ກະມີຢູ່ສຽງຂຽດ ຂຽດ ໜ້າຈະແມ່ນຂຽດຕາປາດ ໂຕມັນຮ້ອງແນວນັ້ນ ອອກ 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 ອອກ. ມັນມີຫຼາຍຊະນິດນະຂຽດ ແຕ່ວ່າເຮົາບໍ່ຄ່ອຍໄດ້ຮູ້ຊື່ຂຽດ ຫຼືວ່າ ຖ້າວ່າຂຶ້ນພູນີ້ມີຢູ່ກົບ ແຕ່ວ່າແຖວຫ້ວຍໃຫຍ່ແນວນີ້ນີ້ບໍ່ຄ່ອຍມີກົບ ມີແຕ່ຂຽດ. ທ້ອງຟ້າກໍມືດແລ້ວທຸກຄົນເອີຍ. ຕ່ວ່າເຮົາຍ່າງລົງນີ້ຍັງບໍ່ທັນຮອດ ຍັງອີກປະມານ 30 ປາຍນາທີກວ່າຈະຮອດບ່ອນທີ່ເຮົາຂ້າມຫ້ວຍໂຕນີ້. ເຮົາເລີ່ມເຢື້ອງແຕ່ນັ້ນເລີຍ ແຕ່ນັ້ນຂຶ້ນເທິງ. ໂອ້ ຕອນນີ້ກະຮອດແລ້ວຫັ້ນ ຢູ່ລຸ່ມຈະແມ່ນຫ້ວຍແຫຼະ ແຕ່ເຮົາຊິລົງກະເຢື້ອງເລີຍ ເພາະວ່າຕອນນີ້ກະມືດແຮງແລ້ວທຸກຄົນເອີຍ. ນີ້ກະກຽມເລີຍ. ໂອ້ ມີແຕ່ຂີ້ຫີນເຕັມ ໜ້າຈະບໍ່ມີຂຽດແລ້ວແນວນີ້ ມີແຕ່ເຮົາຊິລອງເຢື້ອງເລີຍ. ໂອ້ ໜ້າຈະບໍ່ໄດ້ຂຽດແລ້ວແນວນີ້ ຕາມຫ້ວຍນີ້ມີແຕ່ຂີ້ຫີນເຕັມ. ໂອ້ ນ້ຳກະຍັງຫຼາຍຢູ່ ມັນໄຫຼແຮງອີກ. ເຮົາເຫັນຂຽດແລ້ວ ໂຕທຳອິດເລີຍ. ຂຽດນີ້ບໍ່ຄ່ອຍມີເດ້ ຢ້ານບໍ່ໄດ້ເດ້ແນວນີ້. ເຮົາເຢື້ອງໄປກະໄກພໍສົມຄວນແລ້ວ ແຕ່ວ່າຍັງບໍ່ທັນໄດ້ຂຽດ. ໂອ້ ສະພາບແບບນີ້ໜ້າຈະບໍ່ໄດ້ແລ້ວທຸກຄົນເອີຍ. ຂຽດຫຼັງຂຽວກະບໍ່ເຫັນມີແຫຼະດຽວນີ້. ປົກກະຕິນີ້ເຮົາເຢື້ອງຫ້ວຍໂຕນີ້ນີ້ ມີແຕ່ຂຽດຫຼັງຂຽວແຫຼະຫຼາຍກວ່າໝູ່ ແຕ່ວ່າເຮົາເຢື້ອງຮອບນີ້ນີ້ບໍ່ທັນໄດ້ພໍໂຕຊ້ຳ ຂຽດຫຼັງຂຽວຫັ້ນ ບໍ່ໄດ້ຍິນສຽງມັນຮ້ອງຊ້ຳ. ໂອ້ ຕາຍແລ້ວນີ້ ໜ້າຈະບໍ່ໄດ້ແຫຼະ ຕາມເບິ່ງ. ຂຽດແບບນີ້ແຫຼະ ນີ້ ສ່ວນຫຼາຍນີ້ເຮົາຈັບມີແຕ່ຂຽດແນວນີ້ແຫຼະ ຫຼັງຂຽວ ແຕ່ວ່າຊ່ວງນີ້ນີ້ບໍ່ຄ່ອຍໄດ້ແຫຼະ ຂຽດແບບນີ້. ໂອ້ ບໍລິເວນນີ້ນີ້ມີຂຽດນ້ອຍໆ ຂຽດຫຼັງຂຽວຫັ້ນ ເຮົາໄດ້ຈັບສາມສີ່ໂຕແລ້ວ. ໂອ້ ແມ່ນີ້ບໍ່ມີ ມີແຕ່ຂຽດນ້ອຍໆ. ບໍລິເວນນີ້ນີ້ ຊ່ວງກ່ອນນີ້ມີວັງເດ້ຢູ່ນີ້ ກະເລິກພໍສົມຄວນ ແຕ່ວ່າດຽວນີ້ບໍ່ມີແລ້ວ ມີແຕ່ເຮົາຊິຂຶ້ນໄປຈັບຂຽດ. ໂຕແມ່ນີ້ບໍ່ມີ. ໂອ້ ໜ້າຈະບໍ່ໄດ້ແຫຼະແນວນີ້ ມີແຕ່ເຮົາຊິເຢື້ອງເລີຍ. ເຮົາເຫັນໂຕແມ່ແລ້ວໂຕໜຶ່ງ ມີແຕ່ເຮົາຊິຂຶ້ນໄປຈັບເລີຍ ເພາະວ່າຕອນນີ້ເຮົາເຢື້ອງກະໄກເຕີບແລ້ວ ແຕ່ວ່າຍັງບໍ່ທັນເຫັນຊ້ຳ ຫາກະເຫັນໂຕທຳອິດເລີຍ. ໂອ້ ຖືວ່າໂຕແລກເລີຍເຮົາໄດ້ ນີ້ ຂຽດຫຼັງຂຽວ ແຕ່ວ່າໂຕໃຫຍ່ເຮົາໄດ້ໂຕແມ່. ມີແຕ່ເຮົາຊິເຢື້ອງຕໍ່ເລີຍ. ຢູ່ລຸ່ມຫັ້ນກໍມີຂຽດ ແຕ່ວ່າເຮົາຍ່າງກາຍບາງທີນີ້ ເຮົາເຍືອງກັບຫຼັງອີກ ເຮົາເຫັນ ໂອ້ ຂຽດຕາປາດ ເຫັນບໍ່? ໂຕແມ່ນີ້ບໍ່ຄ່ອຍມີ ຂຽດນ້ອຍມີຫຼາຍກໍໄຄແນ່ ອັນນີ້ຂຽດນ້ອຍກໍບໍ່ຄ່ອຍມີປານໃດ. ເກືອບຫຼຸດ. ເຮົາເຍືອງໄປກະໄກແລ້ວ ແຕ່ວ່າຂຽດນີ້ເຮົາໄດ້ນີ້ຍັງບໍ່ທັນຮອດ 10 ປາຍກວ່າໂຕ. ໂອ້ ເພາະວ່າບໍ່ຄ່ອຍມີຂຽດ. ໂອ້ ໂອ້ ມັນຢູ່ບັກສູງໆ ແຕ່ວ່າເຮົາຊິຂຶ້ນໄປຈັບ ແຕ່ວ່າຕອນເຮົາຂຶ້ນໄປຈັບນີ້ແມ່ນອາດຈະບໍ່ໄດ້ຖ່າຍ ເນື່ອງຈາກວ່າບ່ອນມັນຢູ່ນີ້ເຫວຊັນ ເຮົາຂຶ້ນກະຄ່ອນຂ້າງຍາກ. ຕອນນີ້ເຮົາລົງຈາກຂຶ້ນໄປຈັບຂຽດແລ້ວ ເຮົາກໍໄດ້ຈັບຂຽດຕາປາດໂຕແມ່ສອງໂຕ ບໍ່ໃຫຍ່ປານໃດ ແຕ່ເຮົາຊິເຍືອງຕໍ່ເລີຍ. ໂອ້ ເຮົາໄປຈັບຂຽດ ຂຽດນ້ອຍ ມັນໂດດມາແຕ່ເທິງ ຖືກໃຍແມງມຸມເລີຍ. ໂອ້ ມັນຖືກໃຍແມງມຸມນີ້ ມັນໜີບໍ່ໄດ້ເລີຍ. ເຮົາລົງເຍືອງຮອບນີ້ແຫຼະ ບໍ່ໄດ້ຂຽດ. ປົກກະຕິນີ້ເຮົາລົງໄກແບບນີ້ນີ້ ຂຽດໂຕແມ່ນີ້ເຮົາໄດ້ນີ້ ປົກກະຕິນີ້ປະມານເຈັດແປດໂຕນີ້ແຫຼະ ແຕ່ວ່າຮອບນີ້ນີ້ໄດ້ແຕ່ໂຕດຽວ. ເຮົາເຍືອງໄປເຍືອງມາກໍບໍ່ເຫັນຂຽດແຫຼະທຸກຄົນເອີຍ. ຕາຍນີ້ ຕອນນີ້ກໍຖືວ່າໃກ້ຊິສຸດແລ້ວ ການເຍືອງຂຽດຂອງເຮົາ. ແຕ່ນີ້ຂຶ້ນເທິງນີ້ບໍ່ມີຂຽດແລ້ວ ເພາະວ່າຫ້ວຍໂຕນີ້ນີ້ ແຕ່ນີ້ຂຶ້ນເທິງນີ້ບໍ່ຄ່ອຍມີຕາດ ຂຽດກະໜ້າຈະບໍ່ມີ ມີແຕ່ເຮົາຊິຍ່າງເມືອເລີຍ ເມືອຕາມຫ້ວຍນີ້ແຫຼະ. ໂອ້ ນີ້ ຂຽດທີ່ເຮົາໄດ້ນີ້ ປະມານ 10 ປາຍກວ່າໂຕ ແຕ່ເສຍດາຍບໍ່ໄດ້ຂຽດໂຕແມ່ ມີແຕ່ຂຽດນ້ອຍເຮົາໄດ້. ນີ້ ຟາກເບື້ອງນີ້ມີແຕ່ດິນໂຕມັນເຈື່ອນ. ເພາະວ່າບໍ່ມີຂຽດນີ້ ເຮົາເຫັນອີກ ຂຽດຕາປາດ. ຫຼັງຈາກເຮົາຈັບຂຽດຕາປາດແລ້ວນີ້ ເຮົາເຫັນອີກຂຽດ ບໍ່ຮູ້ວ່າຂຽດອີ່ຫຍັງ. ໂອ້ ມັນຢູ່ເທິງໃບໄມ້. ອັນນີ້ກໍຂຽດຕາປາດຄືກັນ. ໂອ້ ເຍືອງຂຽດຊ່ວງໜ້າຝົນແນວນີ້ນີ້ ຜັກກູດກໍບໍ່ມີ ບໍ່ຄືຊ່ວງໜ້າແລ້ງເດ້ ມີຜັກກູດຕາມແຄມຫ້ວຍ. ໂອ້ ເຮົາລອງເບິ່ງຢູ່ນີ້ມີບໍ່ໜໍ່ໄມ້? ໂອ້ ບໍ່ເຫັນມີໜໍ່ໄມ້ ໂອ້ ມີຢູ່ໜໍ່ໄມ້ອັນນີ້ ຫັກເອົາເລີຍ. ນີ້ ໂອ້ ໜໍ່ໄມ້ຊະນິດນີ້ນີ້ກິນດິບກໍໄດ້ຄືກັນເດ້ ແຊບ ມັນບໍ່ຂົມ. ເພາະວ່າເຂດເຮົານີ້ໜໍ່ໄມ້ທີ່ແຊບທີ່ສຸດນີ້ ຈັດປະເພດໜຶ່ງກະໜໍ່ໄມ້ໂຕນີ້ແຫຼະ ແຊບສຸດ ກິນດິບກະໄດ້. ໂອ້ ເສຍດາຍໜໍ່ມັນບໍ່ໃຫຍ່. ເບິດແລ້ວອັນນີ້ ບໍ່ເຫັນ. ສຳລັບໜໍ່ໄມ້ທີ່ເຮົາໄປຫາເອົານີ້ກະໄດ້ແຕ່ສ່ຳນີ້ແຫຼະ. ຝົນຕົກ ໂອ້ ຝົນຕົກແລ້ວທຸກຄົນເອີຍ. ນັບແຕ່ນີ້ຮອດເສັ້ນທາງແມ່ນອາດຈະບໍ່ໄດ້ຖ່າຍເລີຍ ຊິມາເບິ່ງຜົນງານຢູ່ບ້ານເລີຍ ເພາະວ່າຝົນຕົກນີ້ຫຼາຍ ເຮົາຖ່າຍບໍ່ໄດ້. ອີກຢ່າງຟ້າວຢາກເມືອ ເພາະວ່າເຮົາຢ້ານດິນມັນເຈື່ອນຕາມທາງນີ້ຍາກເດ້. ແຕ່ເຮົາມາເບິ່ງຜົນງານຢູ່ບ້ານເລີຍ. ໃຄແນ່ ດຽວນີ້ນີ້ຝົນກໍເຊົາຕົກ. ໂອ້ຍ ຂຽດຫັ້ນ. ໂອ້ ຫັ້ນໂຕແມ່ເດ້. ໂອ້ ຢູ່ນີ້ກໍມີຄືກັນ. ເອົ້າ ໂອ້ ມັນຫຼຸດເສີຍ. ຍັງຢູ່ເທິງອີກ ຫັ້ນກໍໂຕແມ່ຄືກັນ. ແຕ່ເຮົາຊິລອງໄປຈັບເລີຍໂຕນີ້ອີກ. ໂຕແມ່ຫຼັງຂຽວ ໃຫຍ່ສຸດເລີຍ. ໂອ້ ຈະໄດ້ໂຕຢູ່ລຸ່ມຫັ້ນມັນຫຼຸດ ຖ້າບໍ່ນີ້ແນ່ຢູ່. ນີ້ ຂອງຢ້ານນີ້ຝົນຕົກຫຼາຍຂະໜາດ. ໂອ້ ຕົ້ນໂຕນີ້ປຽກເບິດ. ດຽວນີ້ນີ້ໃຄແນ່ມັນເຊົາ ມັນຕົກບາດດຽວນີ້ມັນເຊົາໄວ. ຖ້າວ່າມັນຕົກເທື່ອລະໜ້ອຍ ແບບຝົນຝອຍ ຍາກແລ້ວມັນຊິເຊົາ. ເຫັນຂຽດອີກ ຂຽດນ້ອຍ. ນີ້ ມັນຢູ່ຕາມໃບໄມ້ເດ້ທຸກຄົນເອີຍ. ໂອ້ ຈັບດີໆແຫຼະ ຂອງຢ້ານນີ້ມັນຫຼຸດໂຕໜຶ່ງ. ແລ້ວເຮົາຊິໄປຕໍ່ເລີຍ. ຕອນນີ້ເຮົາກໍອອກຈາກຫ້ວຍແລ້ວ ເຮົາຍ່າງເມືອທາງລັດເລີຍ. ແລ້ວຊິມາເບິ່ງຜົນງານຢູ່ເຮືອນເລີຍ ຜົນງານທີ່ເຮົາຫາໄດ້ໃນຄືນນີ້. ເຮົາຍ່າງເມືອກະຮອດທາງຖະໜົນແລ້ວ. ໂອ້ຍ ເມື່ອຍແຮງເລີຍທຸກຄົນເອີຍ. ບາງຢ່າງນີ້ຝົນຕົກຫຼາຍຂະໜາດ ຝົນຕົກ. ຄາກ. ເຮົາເມືອຕາມທາງກໍເຫັນຄັນຄາກອີກ. ໃຫຍ່ເດ້ທຸກຄົນເອີຍ. ຈັບເອົາເມືອໃຫ້ພໍ່ປີ້ງກິນໂຕນີ້. ຄິດວ່າກົບ ສຸດທ້າຍຄັນຄາກ. ຕອນນີ້ກໍຮອດບ້ານຮຽບຮ້ອຍ. ນີ້ ມາເບິ່ງຜົນງານໜໍ່ໄມ້ນີ້ ຖົງໜຶ່ງ. ນີ້ຂຽດ ແລ້ວກະຄັນຄາກໂຕໜຶ່ງ ແລ້ວຊິຖອກໃສ່ກະຊາມເລີຍ. ຊິໃຫ້ແມ່ຖອກເລີຍ. ນີ້ແຫຼະຜົນງານ. ໂຕແມ່ນີ້ສອງໂຕ ຂຽດຫຼັງຂຽວ. ໄຟດັບ. ສຳລັບຄລິບໂຕນີ້ກໍຊິຈົບລົງພຽງເທົ່ານີ້ແຫຼະ.